ສະບາຍດີ ສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆ. ມື້ນີ້ແມ່ນາງໃຫຍ່ມີຂ່າວດີຊິມາເລົ່າໃຫ້ພີ່ນ້ອງຟັງເນາະ ມາເວົ້າສູ່ຟັງ. ແມ່ນບໍ່ລະ? ມື້ນີ້ມີຂ່າວດີເລື່ອງຫ້ອງເຊົ່າພີ່ນ້ອງ. ມີເຂົາເຈົ້າເຊົ່າແລ້ວເດີ. ເພາະແມ່ນາງໃຫຍ່ພາລູກທຳຄວາມສະອາດ ຫວ່າງມື້ວັນເສົາວັນທິດຫັ້ນເນາະ ເພິ່ນວ່າ ເພິ່ນເຫັນວ່າຫ້ອງແມ່ນາງໃຫຍ່ວ່າງ ເພິ່ນກໍເລີຍຂໍເຊົ່າເດີພີ່ນ້ອງເດີ. ມື້ນີ້ກໍຊິເຂົ້າມາເອົາເງິນເພິ່ນໂອນມາໃຫ້ຄ່າເຊົ່າກ່ອນພີ່ນ້ອງ. ກໍເປັນຂ່າວດີສຳລັບເຊົ້າມື້ນີ້ອີກພີ່ນ້ອງ. ກະຂອບອົກຂອບໃຈເພິ່ນຫຼາຍໆເນາະ ທີ່ເຫັນຫ້ອງແມ່ນາງໃຫຍ່ເຊົ່າ ເຫັນຫ້ອງແມ່ນາງໃຫຍ່ວ່າງ ແລ້ວກໍເລີຍມາເຊົ່າໄວ້ພີ່ນ້ອງເອີຍ. ເພິ່ນວ່າຖ້າໄປມາສະດວກສະບາຍກະຊິແວະມາຫຼິ້ນມາພັກມາເຊົາໃນຫ້ອງແມ່ນາງໃຫຍ່ນີ້ແຫຼະພີ່ນ້ອງເອີຍ. ໄປ ເຂົ້າໄປເອົາເງິນທີ່ເພິ່ນໂອນມາໃຫ້ຄ່າຫ້ອງເດີພີ່ນ້ອງເດີ. ຂອບອົກຂອບໃຈເພິ່ນຫຼາຍໆເນາະ ຂໍໃຫ້ເພິ່ນຈະເລີນຮຸ່ງເຮືອງໃນໜ້າທີ່ການງານ ເດີນທາງໄປໃສມາໃສກະໃຫ້ຕະຫຼອດປອດໄພເນາະ ແຄ້ວຄາດອອກຈາກໄພອັນຕະລາຍທັງຫຼາຍເນາະ. ຂໍໃຫ້ໄດ້ກິນແຮງລູກແຮງເຕົ້າເນາະ. ຂໍມີໜ້າທີ່ການງານຈະເລີນຮຸ່ງເຮືອງເດີ. ຂອບອົກຂອບໃຈທີ່ມາເຊົ່າຫ້ອງເຊົ່າແມ່ນາງໃຫຍ່ ແລ້ວກະຍິນດີຕ້ອນຮັບທຸກໆຄົນທີ່ເຂົ້າມາເຊົ່າໃນຫ້ອງເຊົ່າຂອງແມ່ນາງໃຫຍ່ເນາະ. ຂອບໃຈຫຼາຍໆ. ແດດພີ່ນ້ອງເອີຍ. ວ້າຍ ມາແລ້ວພີ່ນ້ອງ. ຂໍອະນຸຍາດປົດຜ້າປິດປາກອອກກ່ອນ. ຫຼັງຈາກນັ້ນກະຊິໄປຊື້ຢາ ເພາະວ່າທີມງານພໍ່ອິນປັນຊິໄປວຽກອີກແລ້ວ ເພາະວ່າຈັກຂອງເພິ່ນອອກອີກແລ້ວພີ່ນ້ອງ. ມີແຕ່ຊິໄປຊື້ຢາ ຝາກໄປໃຫ້ເພິ່ນເນາະ ຊື້ປະໄວ້ພີ່ນ້ອງເອີຍ. ເພິ່ນມັກເປັນບາດເປັນຕຸ່ມຢູ່ໃນປາກນີ້ ຊິໄປຊື້ອັນຢາດີເຈັບປາກເນາະ ທີ່ມັນເປັນຕຸ່ມເປັນຂຸມ ແລ້ວກໍຊິຊື້ວິຕາມິນຊີ ວິຕາມິນຊີແດ່ພີ່ນ້ອງເອີຍ. ຈັກໜ່ອຍທີມງານເພິ່ນຊິມາແວ່ເອົາໃນເຮືອນນີ້ ຊິຊື້ຢາຝາກເມືອໃຫ້ເພິ່ນອີກພີ່ນ້ອງເອີຍ. ເຮົາກໍໄດ້ເດີນທາງ ຄ່ອຍໄປຄ່ອຍມາພີ່ນ້ອງ ເພາະວ່າຍາມເຊົ້າລະລົດຊິຫຼາຍເດີພີ່ນ້ອງເດີ. ຄ່ອຍໆໄປຄ່ອຍໆມາເອົາເນາະ. FC ຄືກັນເດີ ເດີນທາງໄປໃສມາໃສກໍໃຫ້ລະມັດລະວັງເນາະ ຄ່ອຍໄປຄ່ອຍມາ ໃຫ້ຕະຫຼອດປອດໄພ. ເຖິງຮ້ານແລ້ວຈ້າ ລົງໄປຊື້ກ່ອນພີ່ນ້ອງເອີຍ. ສະບາຍດີອີກລອບພີ່ນ້ອງເອີຍ. ມາແລ້ວ ມາແຕ່ຊື້ຢາ. ແມ່ຊິຊື້ເປັນກະປຸກເລີຍຊິພີ່ນ້ອງເອີຍ ເພາະວ່າທັງລູກກໍມັກເຈັບປາກ ທັງພໍ່ກໍມັກເຈັບປາກ ແມ່ຊິຊື້ເປັນກະປຸກເລີຍ ວິຕາມິນນີ້ ຊິຝາກໄປໃຫ້ພໍ່ແດ່ ແລ້ວກະຢາຄາໂນໂລນ ຢາທາປາກ ຢາທາເປັນຕຸ່ມໃນປາກພີ່ນ້ອງເອີຍ. ຊິຊື້ໄປໃຫ້ຈັກ 20 ຖົງນີ້ເນາະພີ່ນ້ອງເນາະ 20 ຖົງ. ມັນເປັນຈັ່ງຊີ້ແຫຼະພີ່ນ້ອງ. ນີ້ເດ້ ມັນຊິເປັນສົບຈັ່ງຊີ້ນະ. ເຮົາຊິອັນນັ້ນເນາະ ນີ້ ໃສ່ໃນປາກນີ້ນະພີ່ນ້ອງເອີຍ. ຊື້ໄປໄວ້ຫຼາຍໆໂລດ ມັນຈັ່ງສະບາຍຊະ. ຄັນມີຜູ້ເຈັບປາກເຈັບຫຍັງກໍພໍໄດ້ໃສ່ນຳກັນຢູ່ພຸ້ນແຫຼະ. ເພາະວ່າທີມງານຂອງພໍ່ປັນເພິ່ນຊິໄປວຽກ ແລ້ວກະຊິໃຫ້ເຂົາເຈົ້າມາແວ່ເອົາ. 20 ຖົງ. ໂຕນີ້ກະສົບ ໂຕນີ້ກະກັບໜຶ່ງ ແລ້ວບາດນີ້ ໃສ່ໃນນີ້ ຫຼັງຈາກນັ້ນກະຊິມາເວົ້າເລື່ອງຂອບມົກຂອບໃຈ ອັນຜູ້ເພິ່ນທີ່ເຊົ່າຫ້ອງໄວ້ເດີພີ່ນ້ອງເດີ ເຖິງຖ້າວ່າເພິ່ນຊິບໍ່ມາຢູ່ເນາະ ເພິ່ນຊິບໍ່ມາຢູ່ ເພິ່ນກະຊິເຊົ່າປະໄວ້ ລະໃຫ້ແມ່ນາງໃຫຍ່ຄອຍທະຍອຍຊື້ເຄື່ອງເຂົ້າມາປະໄວ້ໃຫ້ເພິ່ນຢູ່ໃນຫ້ອງນີ້ເດີພີ່ນ້ອງເດີ. ເພິ່ນວ່າຖ້າມີເວລາ ຖ້າມີໂອກາດວ່າງໆ ເພິ່ນກະຈັ່ງຊິມາພັກມາເຊົາເນາະ ຫາຈັກຍາມໃດເພິ່ນວ່າ ມີແຕ່ແຕ່ລະເດືອນແຕ່ລະອັນນັ້ນ ເພິ່ນຊິຄອຍທະຍອຍຊື້ເຄື່ອງຊື້ຫຍັງເຂົ້າມາປະໄວ້ໃນຫ້ອງນີ້ແຫຼະພີ່ນ້ອງ ໃຫ້ແມ່ນາງໃຫຍ່ຈັດ ລະກະອະນາໄມໃຫ້ເພິ່ນໃນແຕ່ລະຊ່ວງເນາະ ໃນ ຖ້າມັນຮົກມັນຫຍັງ ແບບມັນມີຂີ້ຝຸ່ນແມ່ນຫຍັງເດ້ພີ່ນ້ອງ ກະຊິໃຫ້ລູກໆເພິ່ນເຂົ້າໄປອະນາໄມ ລະກະຊິໃສ່ກະແຈລັອກແມ່ນຫຍັງໄວ້ຖ້າເພິ່ນເດີພີ່ນ້ອງເດີ. ຂອບໃຈຫຼາຍໆເນາະ ເຖິງຖ້າເພິ່ນຊິບໍ່ມາຢູ່ ກະເພິ່ນວ່າໃຫ້ອະນາໄມໃຫ້ຫຍັງໄວ້ໃຫ້ເພິ່ນຢູ່ໃນຫັ້ນແຫຼະພີ່ນ້ອງ. ເພິ່ນມີເວລາ ເພິ່ນຈັ່ງຊິຄ່ອຍມາດິນມາທ່ຽວ ມາແວະພັກແວະເຊົາເນາະພີ່ນ້ອງເນາະ. ຂອບມົກຂອບໃຈເພິ່ນຫຼາຍໆເນາະ. ໄປ ມີແຕ່ຊິພາກັນເຂົ້າໄປເບິ່ງເລີຍວ່າຫ້ອງທີ່ເພິ່ນເອົາ ເປັນຫ້ອງເບີ 6 ທີ່ວ່າງເດີພີ່ນ້ອງເດີ ຫ້ອງເບີ 6. ໄປ ຖືອັນນີ້ໄປກໍໄປເບິ່ງກັນເລີຍພີ່ນ້ອງ. ຫ້ອງເຊົ່າຂອງເຮົານີ້ ກາງເວັນນີ້ ຕອນເຊົ້ານີ້ຊິເປັນມິດໝີ່ເດີພີ່ນ້ອງເດີ ເພາະວ່າທຸກຄົນກະອອກໄປຫາເຮັດວຽກງານທຳເບິດເນາະ. ປົກກະຕິແລ້ວກະຫ້ອງທີ່ເຊົ່າຢູ່ໃນນີ້ກະສ່ວນມາກແລ້ວກະຊິເປັນອັນເຈົ້າໜ້າທີ່ເດີພີ່ນ້ອງເດີ. ນີ້ຄືຫ້ອງເບີ 2 ນີ້ຫ້ອງນ້ອງແກ້ວເນາະ, ຫ້ອງເບີ 3 ນີ້ເປັນຫ້ອງຕຳຫຼວດ ເພິ່ນເປັນເບິດຜົວເບິດເມຍເພິ່ນເນາະ ຫ້ອງຕຳຫຼວດເດີ. ແລ້ວກະຫ້ອງນີ້ກະຫ້ອງສາວຄູກະມີ ສາວຄູທີ່ສອນຢູ່ໂຮງຮຽນໜອງມົກເດີພີ່ນ້ອງເດີ, ໂຮງຮຽນນ້ຳຜຶ້ງ. ແລ້ວກະຫ້ອງຕໍ່ໄປກະເປັນຫ້ອງພະນັກງານຄືກັນ ເພິ່ນເປັນທະຫານພີ່ນ້ອງ. ນີ້ຫ້ອງນີ້ເປັນຫ້ອງທີ່ເພິ່ນເຊົ່າໄວ້ເດີພີ່ນ້ອງເດີ. ນີ້ໃນຫ້ອງກະຊິປະມານນີ້ແຫຼະພີ່ນ້ອງ, ເດັກໆເພິ່ນມາອະນາໄມແມ່ນຫຍັງໄວ້ໃຫ້ແຫຼະ. ໂຊນນັ້ນ ໄຂປະຕູອອກໄປໂຕນັ້ນຊິເປັນອັນຫ້ອງນ້ຳ ມັນຊິຢູ່ຊ້າຍສວຍຄືຈັ່ງຊີ້ ແລ້ວກະທິດຫ້ອງນ້ຳໄປ ມັນຊິເປັນເຮືອນຄົວເດີພີ່ນ້ອງເດີ. ເຮົາສາມາດເຮັດຢູ່ເຮັດກິນໄດ້ຢູ່ທັງສ່ວນນັ້ນເນາະ. ນີ້ເປັນຫ້ອງທີ່ເຮົາຢູ່ 5 ແມັດຄູນ 4 ແມັດເດີພີ່ນ້ອງເດີ ບໍລິເວນໂຕນີ້ຮະ. ແຕ່ແຈນີ້ໄປໂຊນນັ້ນ ງ່າຍກະເຈັບຄໍ. ປະມານນີ້ແຫຼະພີ່ນ້ອງເອີຍ. ປວຍມາທາງນີ້ກະຄືແທງນ້ຳ ຢູ່ເທິງແທງນ້ຳກະກ້ອງວົງຈອນປິດ ກ້ອງກະຊິເຈີກັນເລີຍເດ້. ພາກສ່ວນໜຶ່ງແຫຼະ ອວຍອອກມາແຕ່ເຮືອນນາງນ້ອຍ ອອກໄປໃສພຸ້ນແຫຼະ. ຖ້າເປັນຕອນກາງເວັນນີ້ກະຊິຫຼຽວເຫັນຈົນຮອດເສັ້ນທາງພຸ້ນແຫຼະພີ່ນ້ອງເດ້ ບ່ອນລົດແລ່ນພຸ້ນແຫຼະ. ຖ້າເປັນຕອນກາງເວັນເນາະ, ຖ້າເປັນຕອນກາງຄືນກະຊິເຫັນໃນລະຫວ່າງອ່າງນ້ຳເຮົານີ້ ເພາະວ່າມັນຮຸ່ງເທົ່າຂາຫວ່າງນັ້ນເນາະ. ແລ້ວກະຂາອ່າງນ້ຳນີ້ກະຊິແຍ່ເຂົ້າມາໃສ່ທາງເຮືອນນາງນ້ອຍນີ້ ແລ້ວກະພາກສ່ວນໂຕໜຶ່ງກະແມ່ນາງໃຫຍ່ຕິດຈາກຫ້ອງເບີ 1 ແລ່ນເຂົ້າໄປຈົນຮອດແຈກຳແພງເຮືອນລະ ເຮືອນນັ້ນຫ້ອງສະອົນນ້ອຍຢູ່ເລີຍພີ່ນ້ອງເອີຍ. ມາ ຄລິບນີ້ກະມີແຕ່ຂ່າວດີໆເນາະພີ່ນ້ອງເນາະ. ຄລິບນີ້ກະຖືວ່າເປັນຄລິບທີ່ດີໃນຕອນເຊົ້າຂອງແມ່ນາງໃຫຍ່ມື້ນີ້ພີ່ນ້ອງ. ກະຂອບອົກຂອບໃຈອີກຄັ້ງເນາະ ສຳລັບການເຊົ່າຫ້ອງຂອງແມ່ນາງໃຫຍ່ ເພື່ອເພິ່ນເວົ້າວ່າບໍ່ຢາກໃຫ້ຫ້ອງແມ່ນາງໃຫຍ່ວ່າງເນາະ ເພາະວ່າມັນພຽງທໍ່ຫ້ອງດຽວ ເພິ່ນກະຖືໂອກາດຊ່ວຍໄປໃນໂຕເລີຍເດີພີ່ນ້ອງເດີ. ກະຂອບອົກຂອບໃຈເພິ່ນຫຼາຍໆ. ຄລິບນີ້ກະຊິໄດ້ຈົບພຽງເທົ່ານີ້ເນາະ. ເຈີກັນຄລິບໜ້າພີ່ນ້ອງ. ຂອບອົກຂອບໃຈຜູ້ທີ່ເຂົ້າມາຮັບຊົມຈົນຈົບຄລິບ ແລ້ວກະຂອບອົກຂອບໃຈຜູ້ທີ່ຢູ່ເບື້ອງຫຼັງ ຄອບຄົວສາວຜູ້ໄທ ແລະ ພໍ່ອິນປັນເດີ. ຂອບອົກຂອບໃຈຫຼາຍໆ. ເຈີກັນຄລິບໜ້າພີ່ນ້ອງ. ບາຍບາຍ.